ບ້ານເມືອງທ່າລູກແກ້ວ ເມືອງອາດສະພອນເນາະ. ເຊິ່ງມື້ນີ້ເປັນບຸນໃຫຍ່ຂອງບ້ານທ່າລູກແກ້ວເນາະພີ່ນ້ອງ, ບຸນປະເພນີປະຈຳປີຂອງບ້ານທ່າລູກແກ້ວເຮົາພີ່ນ້ອງ. ຂ້າພະເຈົ້າກໍໄດ້ມີໂອກາດໄດ້ມາຮ່ວມນຳເນາະພີ່ນ້ອງ. ຄົນຫຼາຍຫຼາຍພີ່ນ້ອງເອີຍ. ຕອນນີ້ກໍຍ່າທ່ານເພິ່ນກຳລັງເຂົ້າໄປຫົດສົງເນາະພີ່ນ້ອງເນາະ, ຫົດສົງ. ອອກຕົນຍາດໂຍມກໍມາຫົດມາສົງ ຫົດໝູ່ຂອງໝູ່ກອງ. ເຫັນຍາຄູເພິ່ນຫົດ ຍາຄູສົງພີ່ນ້ອງເອີຍ, ເພິ່ນຫົດເພິ່ນສົງ. ຍາຄູເພິ່ນກໍມາຫຼາຍໆ ຫຼາຍບ້ານພີ່ນ້ອງ, ສັດທາຫຼາຍໆບ້ານມາຮ່ວມມາອັນນັ້ນນຳກັນພີ່ນ້ອງ. ສຳລັບບັນດາອອກຕົນຍາດໂຍມ ນັກຫົດນັກສົງ ເພິ່ນໄດ້ໂປ້ງກັນເດີພີ່ນ້ອງເດີ. ນີ້ ຕອນນີ້ເພິ່ນກຳລັງທີ່ຈະຫົດສົງເພິ່ນເນາະພີ່ນ້ອງ. ຫົດສົງນີ້ກໍໄດ້ເນາະ, ປີໜຶ່ງມີຢູ່ເທື່ອໜຶ່ງພີ່ນ້ອງ. ຫົດຂອງ ຫົດຂອງຄູບາ. ເພິ່ນຫົດຢູ່ພຸ້ນພີ່ນ້ອງ. ສະນັ້ນແຖມທີມງານນັ້ນເລັ່ງເຫຼົ້າເນາະພີ່ນ້ອງ, ຕີກອງເລັ່ງເຫຼົ້າ. ພີ່ນ້ອງຫຼາຍຄົນກໍຫຼັ່ງໄຫຼເຂົ້າມາຫົດມາສົງເນາະພີ່ນ້ອງ. ກະຖືວ່າຂອບອົກຂອບໃຈຈາກທາງບັນດາອອກຕົນຍາດໂຍມພີ່ນ້ອງ ໄລຍະນີ້ກະຖືວ່າເປັນການຫົດນະພີ່ນ້ອງເນາະ, ຫົດພະພິກຂຸສົງ ເປັນຄະນະ. ກະພິເສດຂອບອົກຂອບໃຈຈາກທາງບັນດາອອກຕົນຍາດໂຍມພີ່ນ້ອງເດີ ທີ່ໄດ້ມາຕໍ່ຍອດເນາະໃນງານນີ້. ສຳລັບທີ່ວ່າມື້ນີ້ການໂຄສະນາຂອງພີ່ນ້ອງ ຝົນກໍຕົກບາດ ຝົນກໍຕົກແລ້ວພີ່ນ້ອງເອີຍເດີ. ອາສະນະບຸນເພັງຈາກນັກຮຽນ ມ.4 ທ່າດອນແກ້ວນີ້ແຫຼະ. ກະສັນຍາຖືວ່າຂອບອົກຂອບໃຈຈາກທາງທ່ານການນຳ ບໍ່ວ່າຈະເປັນທາງທ່ານບຸນລັດ ທາງທ່ານເຈົ້າເມືອງ ພີ່ນ້ອງເນາະ. ຫຼັງຈາກນັ້ນກະຊິມີເອົາເກີບ ຫຼືເອົາເງິນໃສ່ ແລະ ພີ່ນ້ອງເນາະ ຕາມສັດທາ ບັນດາອອກຕົນຍາດໂຍມໃສ່ຖົງພາຍຂຶ້ນໄປແລ້ວ ກະຖືວ່າຕາມອັດຕະຍາໄສຂອງບັນດາອອກຕົນຍາດໂຍມເນາະ. ໃຫ້ຢູ່ດີມີແຮງ ໃຫຍ່ ລູກຫຼານໄດ້ມ່ວນຊື່ນວ່າຊັ້ນເນາະ. ທາງນັ້ນຢຽບຍັງບໍ່ມາຮອດຢູ່ພີ່ນ້ອງ. ກະຖືວ່າເປັນການມ່ວນຊື່ນທັງກອງຕຸ້ມກອງຫາງ ຍັງບໍ່ໄດ້ເລີກເດີ ກອງຕຸ້ມກອງຫາງຍັງບໍ່ໄດ້ເລີກໃດ໋ ຍັງບໍ່ໄດ້ເມືອໃດ໋ ເຊີນຊົມເນາະ. ຄຳວ່າຫົດທີໜຶ່ງແມ່ນທີ່ຫຍັງ? ແບບດຽວກັບຝ່າຍຜູກແຂນນະພີ່ນ້ອງເນາະ. ຄອດທີໜຶ່ງແມ່ນຫຍັງ? ຄອດທີໜຶ່ງໃຫ້ຢູ່ດີມີແຮງ. ຄອດທີສອງແມ່ນຫຍັງ? ໃຫ້ເງິນຄຳໄຫຼຫຼັ່ງເທມາ. ຄອດທີສາມແມ່ນຫຍັງ? ໃຫ້ມີອາຍຸ ວັນນະ ສຸຂະ ພະລະ. ອັນນີ້ຄືກັນເນາະ.